ມີແອັບປະຊຸມແລ້ວຈະເລີ່ມເປີດປິດ ແລະ ແບ່ງປັນຫ້ອງປະຊຸມໃນແອັບຊູມໄດ້ແນວໃດ? ວິດີໂອນີ້ມີຄຳຕອບໂຄດຈະງ່າຍເລີຍເນາະ, ຕິດຕາມນີ້ເລີຍເນາະ. ຖ້າເຮົາຈະເປີດປະຊຸມ ຄືເຮົາເປັນໃນນາມເປັນແອັດມິນໃນຫ້ອງປະຊຸມເນາະ, ໃຫ້ສັງເກດຕາມເມນູຂອງແອັບເນາະ. ຂັ້ນຕອນທຳອິດໃຫ້ເຂົ້າແອັບກ່ອນເນາະ, ແລ້ວສັງເກດເມນູທາງຊ້າຍມືເນາະ, ຈະມີເມນູຄຳວ່າ ສະຕາດມີດຕິງເນາະ, ໃຫ້ເຮົາກົດເຂົ້າໄປບ່ອນຫັ້ນເລີຍເນາະ, ກົດປຶບເນາະ, ລໍຖ້າໜ້ອຍໜຶ່ງເນາະ. ແລ້ວໂຕນີ້ເຮົາຕ້ອງຮູ້ຈັກຢູ່ເມນູໂຕນີ້ກ່ອນເນາະ, ວິດີໂອອອນໂຕນີ້ເນາະ, ໃຫ້ເຮົາກົດປິດກ່ອນ, ເພາະວ່າຖ້າເຮົາບໍ່ປິດປຶບ ມັນຈະເຫັນຮູບເຮົາ. ອັນນີ້ກໍແລ້ວແຕ່ຄວາມສະດວກ, ໝາຍຄວາມວ່າຖ້າເຮົາບໍ່ປິດ ມັນຈະເຫັນໜ້າເຮົາເລີຍ, ຖ້າເຮົາປິດມັນຈະບໍ່ເຫັນໜ້າ. ແລ້ວກໍໂຕທີສອງກໍຄື Use Personal Meeting as PMI ເນາະ, ໂຕນີ້ໝາຍຄວາມວ່າຈະເປັນລະຫັດຫ້ອງປະຊຸມ ທີ່ວ່າເຮົາຈະແບ່ງປັນລະຫັດ ຫຼືວ່າແບ່ງປັນລິງ ອັນນີ້ກໍແລ້ວແຕ່. ແຕ່ວ່າມາໃນວິດີໂອນີ້ເນາະ ຄືເຮົາສາມາດປິດໝົດ ຈະບໍ່ໄດ້ເປີດເນາະ, ປິດເລີຍ ປິດເລີຍເນາະ. ຫຼັງຈາກນັ້ນແລ້ວສັງເກດເມນູຄຳວ່າ ສະຕາດມີດຕິງ ກົດເຂົ້າໄປປຶບເນາະ, ລໍຖ້າເນາະ, ແລ້ວລະບົບມັນຈະຄອນເນັກຕິງໃຫ້ເຮົາອໍໂຕ້ເລີຍ. ອັນນີ້ກໍແລ້ວແຕ່ຄວາມສາມາດຂອງສັນຍານ. ໂອເຄ ມາໄດ້ລະບັດນີ້ເນາະ. ອັນນີ້ຖືວ່າເລີ່ມເຂົ້າຫ້ອງປະຊຸມລະ, ຖືວ່າເຮົາເປັນແອັດມິນ. ຕໍ່ໄປເນາະ ຄືເຮົາຈະແບ່ງປັນໃຫ້ຜູ້ອື່ນແບບໃດເນາະ, ຄືໃຫ້ເຮົາເຂົ້າໄປບ່ອນ ສັງເກດປຶບເນາະ, ມັນຈະມີເມນູຄຳວ່າ ພາຕິຊິເພຊັນເນາະ, ກໍເຂົ້າໄປບ່ອນມີຮູບຄົນເນາະ, ຄລິກເຂົ້າປຶບ. ໂອເຄ ຕ້ອງເອົາໜ້າຈໍແຕະແລ້ວຈຶ່ງເຫັນເນາະ. ໂອເຄ ປຶບ ມັນກໍຈະເດ້ງອອກມາໜ້ານີ້ເນາະ, ແລ້ວໃຫ້ເຮົາເລືອກເມນູຄຳວ່າ ອິນວິດເນາະ, ເຂົ້າໄປເລີຍ. ໂອເຄເນາະ, ແລ້ວອັນນີ້ໝາຍຄວາມວ່າເມນູແບ່ງປັນເນາະ, ຈະແບ່ງປັນທາງຂໍ້ຄວາມ ເມັດເຊັນເຈີ ຈີເມວ ອີເມວ ຫຼືຈະອິນວິດ ຊູມຄອນແທັກເນາະ, ຫຼືວ່າໃຫ້ເຮົາກັອບປີ້ເລີຍ ຈະເປັນການງ່າຍເນາະ. ເຮົາກັອບປີ້ລິງ ແລ້ວກະໄປສົ່ງຕໍ່ໃຫ້ໝູ່ຄູ່ ຄົນທີ່ເຮົາຈະເຊີນໃຫ້ເຂົ້າຫ້ອງປະຊຸມນຳເນາະ, ເຮົາກະໄປວາງຢູ່ບ່ອນແອັບແຊັດຕ່າງໆ ວ່າຈະເປັນ ລາຍ ວັອດແອັບ ໄດ້ເນາະ, ເພື່ອວ່າເຂົາຈະຄລິກເຂົ້າປຶບ ແລ້ວເຂົາຈະເຂົ້າຫ້ອງໄປກັບເຮົາເລີຍ. ອັນນີ້ຄືວິທີການແບ່ງປັນຫ້ອງປະຊຸມເນາະ. ດຽວຈະມາສາທິດ, ເຮົາຈະເຂົ້າໄປທາງກຸ່ມລາຍເນາະ, ກໍແອັດເຂົ້າລາຍເລີຍເນາະ. ດຽວຈະເລືອກລາຍເນາະ. ໂອເຄ ໂອເຄເນາະ, ເລືອກລາຍ ເລືອກລາຍໂຕນີ້ເນາະ, ແລ້ວໃຫ້ເຮົາໄປກົດວາງເລີຍເນາະ, ກົດບ່ອນນີ້ເນາະ, ຫຼືວ່າເຮົາຈະຂຽນແຄັບຊັນກໍໄດ້ ບໍ່ຂຽນກໍໄດ້, ກົດວາງປຶບເນາະ ແລ້ວກົດສົ່ງ. ເມື່ອມີຄົນຄລິກລິງປຶບ ເຂົາເຈົ້າຈະເຂົ້າຫ້ອງປະຊຸມກັບເຮົາເລີຍເນາະ. ອັນນີ້ຄືວິທີການແບ່ງປັນຫ້ອງປະຊຸມເນາະ, ກະງ່າຍໆເນາະ. ນີ້ມີຄົນອ່ານແລ້ວສອງຄົນ, ຖ້າເຂົາຄລິກລິງໂຕນີ້ປຶບ ແລ້ວເຂົາຈະເຂົ້າມາຢູ່ທີ່ຫ້ອງປະຊຸມກັບເຮົາເລີຍ. ເຮົາສາມາດເຮັດອີ່ຫຍັງຕ່າງໆໄດ້ເນາະ. ອັນນີ້ຄືການແບ່ງປັນຫ້ອງປະຊຸມ ຫຼືຈະໃຫ້ຕົວເລກກໍໄດ້ເນາະ. ຕົວເລກກໍຈະເປັນ 463923870 ເນາະ. ຖ້າມີຕົວເລກແລ້ວ ຄົນອື່ນຈະເຂົ້າຫ້ອງປະຊຸມໄດ້ແບບໃດນັ້ນເນາະ, ຄືວ່າວິດີໂອຕໍ່ໄປຈະມາທີລະສະເຕັບເນາະ. ກະຝາກໃຫ້ກົດຕິດຕາມເນາະ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ວ່າເຮົາໄດ້ອັບລົງໄປເນາະ. ມາໃນວິດີໂອໃໝ່ກໍຈະມາແນະນຳວິທີການເຂົ້າຫ້ອງປະຊຸມ, ແຕ່ວິດີໂອນີ້ເນາະ ກໍຈະມາແນະນຳວິທີການເປີດປິດການແບ່ງປັນຕາມຫົວຂໍ້ຂອງວິດີໂອເລີຍເນາະ. ເມື່ອເຮົາແບ່ງປັນໄປທາງກຸ່ມແລ້ວເນາະ, ຖືວ່າຄົນຈະຄລິກເຂົ້າໄປ ແລ້ວເຂົາຈະສາມາດລົມກັບເຮົາແບບໂຕຕໍ່ໂຕໄດ້ເລີຍເນາະ. ດຽວຈະມາແນະນຳເມນູຕໍ່ໄປເນາະ, ເຮົາກໍຣີເຊັດແອັບກ່ອນເນາະ, ແນະນຳເມນູຕໍ່ໄປ. ໂອເຄເນາະ, ອັນນີ້ຈະເປັນເມນູແຊັດເນາະ. ອັນນີ້ໝາຍຄວາມວ່າ ຖ້າວ່າມີຄົນເຂົ້າຫ້ອງປະຊຸມແລ້ວ ຢ່າງໜ້ອຍໜຶ່ງ ຫຼືວ່າສອງສາມຄົນ ສີ່ຫ້າຄົນກໍຕາມແຕ່ເນາະ, ເຮົາສາມາດແຊັດລົມກັນໄດ້ຜ່ານປຸ່ມຄຳສັ່ງຄຳວ່າແຊັດ, ກົດເຂົ້າໄປເລີຍເນາະ. ປຶບ ມັນກໍອາດຈະເຮັດໃຫ້ເຮົາພິມຂໍ້ຄວາມ, ເຮົາກໍພິມຫຍັງກໍໄດ້, ທັກທາຍສະບາຍດີກັນບໍ່ ຫຼືວ່າກໍແລ້ວແຕ່ເນາະ. ອັນນີ້ກໍແລ້ວແຕ່ເຮົາເນາະ. ກະບໍ່ເປັນຫຍັງເນາະ, ຈະພິມຫຍັງກໍໄດ້ເນາະ. ບັດນີ້ຈະສັງເກດເຫັນເອີ້ນວ່າ Send to everyone ເນາະ. ອັນນີ້ໝາຍຄວາມວ່າເຮົາຈະແຊັດນີ້ຈະໃຫ້ທຸກຄົນເຫັນບໍ່ ຫຼືຈະສະເພາະເຈາະຈົງແຕ່ບຸກຄົນໃດບຸກຄົນໜຶ່ງ, ເຮົາກໍສາມາດຕັ້ງຄ່າໄດ້ໂດຍການກົດເຂົ້າໄປເລີຍເນາະ, ແລ້ວໃຫ້ເຮົາເລືອກວ່າເຮົາຈະສົ່ງໃຫ້ຜູ້ໃດນະ, ສາມາດເລືອກໄດ້ເນາະ. ອັນນີ້ຖືວ່າປິດສຳລັບເມນູໂຕນີ້ເນາະ, ກໍຫວັງວ່າຈະເຂົ້າໃຈເນາະ. ບັດນີ້ມັນຈະມີອີກເມນູຄຳວ່າ Mute all ແລ້ວກະ Unmute all. ອັນນີ້ກະບໍ່ຕ້ອງໄປກັງວົນກັບມັນເນາະ, ມັນບໍ່ໄດ້ມີຫຍັງກ່ຽວຂ້ອງເນາະ, ຖືວ່າເຮົາຍ້ອນກັບກ່ອນເນາະ. ບັດນີ້ມັນຈະມີເມນູຄຳວ່າແຊເນາະ, ລອງກົດເຂົ້າໄປເບິ່ງເນາະ. ອັນນີ້ກໍຈະມີຫຼາຍໜ້າຕ່າງໃຫ້ເຮົາແຊເນາະ. ອັນນີ້ໂຟໂຕ້ ໝາຍຄວາມວ່າແຊຮູບພາບໃຫ້ກັບໃນຫ້ອງປະຊຸມ, ແລ້ວກະດົກເມັນ ອັນນີ້ກະແຊ ເອີ້ນວ່າ ຫຍັງເອີ້ນວ່າຕົວໂນ້ດ ແລ້ວກະບລັອກກໍເຊັ່ນດຽວກັນ ແລ້ວກະດຣອບບັອກເນາະ ກູໂກໄດຣຟ໌ ຈະເປັນຂໍ້ມູນທີ່ວ່າເຮົາເຊບໄວ້ໃນກູໂກໄດຣຟ໌ເນາະ ສາມາດດຶງອອກມາພຣີເຊັນຜ່ານແອັບໂຕນີ້ໄດ້ເນາະ ຫຼືວ່າຈະເປັນໄມໂຄຣຊອບວັນໄດຣຟ໌ ອັນນີ້ກະເຊັ່ນດຽວກັນເນາະ ຫຼືໄມໂຄຣຊອບວັນໄດຣຟ໌ຟໍບິສເນັສ ກະແລ້ວແຕ່ເພື່ອນໆທີ່ວ່າ ທ່ານໆທີ່ວ່າມີບັນຊີໂຕໃດ ກໍສາມາດດຶງເອົາບັນຊີໂຕນັ້ນມາໃຊ້ງານໄດ້ ແລະຈະເປັນເວັບ URL ອັນນີ້ກໍຕາມແຕ່ວ່າເຮົາຈະເຂົ້າເວັບບຣາວເຊີເນາະ ແນະນຳວິທີການເຂົ້າເວັບ ການເຂົ້ານີ້ນັ້ນ ແລ້ວກະບຸກມາກເນາະ ສະຄຣີນ ແລ້ວກະແຊວິດອອນບອດເນາະ ອັນນີ້ກໍແລ້ວແຕ່ເນາະ ຄວາມສະດວກສະບາຍເນາະ. ມື້ນີ້ກໍອາດຈະບໍ່ເຂົ້າແຕ່ລະເມນູ ແຕ່ຈະແນະນຳແຕ່ວ່າສິ່ງທີ່ວ່າເຮົາມັກຈະໃຊ້ດຸໆໃນແອັບນີ້ກໍຄືເອີ້ນວ່າສະຄຣີນເນາະ ສັງເກດບໍ່ ສະຄຣີນ ອັນນີ້ໝາຍຄວາມວ່າເປັນການແບ່ງປັນໜ້າຈໍເນາະ ເຮົາສາມາດກົດເຂົ້າໄປແບ່ງປັນໜ້າຈໍກັນໄດ້ເນາະ. ຕົວຢ່າງເຮົາຈະກົດເມນູໂຕນີ້ ເພາະວ່າເປັນເມນູທີ່ເຮົາຈະໃຊ້ແບບດຸໆເລີຍ ເຂົ້າໄປປຶບເນາະ ແລ້ວໃຫ້ເຮົາກົດໝາຍຕິກວ່າໄມ່ຕ້ອງສະແດງຂໍ້ຄວາມນີ້ອີກເນາະ ແລ້ວກົດເລີ່ມ. ເມື່ອກົດເລີ່ມປຶບ ມັນກໍຈະເດ້ງເຂົ້າໜ້າໂຮມ ແຕ່ອັນນີ້ຈະຂໍຕັດເນາະ ເພາະວິດີໂອມັນຈະຍາວເກີນໄປ ເຮັດໃຫ້ບາງທ່ານມັນອາດຈະລຳຄານ. ກໍບໍ່ເປັນຫຍັງເນາະ ປຶບ ມັນກໍຈະເດ້ງອອກມາໜ້ານີ້ເນາະ ຕາມຮູບພາບທີ່ເຫັນເນາະ. ຈາກນັ້ນເນາະ ເມື່ອເຮົາສຳເລັດການແບ່ງປັນແລ້ວເນາະ ກໍຖືວ່າຈະເປັນການເສັດສິ້ນໃນການປະຊຸມໃນຄັ້ງນັ້ນໆເນາະ. ທີນີ້ຈະມາແນະນຳວິທີການອອກຈາກປະຊຸມເນາະ ວ່າເຮົາຈະອອກຈາກປະຊຸມແບບໃດເນາະ. ໃຫ້ເຮົາສັງເກດຕາມນີ້ເດີ ຈະມີເມນູຄຳວ່າ END ເນາະ ເປັນພາສາອັງກິດແດງໆຢູ່ທາງຂວາມືເນາະ ກໍໃຫ້ເຮົາກົດປຶບ ມັນກໍຈະເດ້ງອອກມາໜ້ານີ້ ເຊິ່ງຈະເປັນສອງໜ້າຕ່າງໃຫ້ເຮົາເລືອກ ກໍຄືອັນໜຶ່ງກໍຈະເປັນ Leave Meeting ແລ້ວກໍ End Meeting ເນາະ ເລືອກໂຕໃດກໍໄດ້ ແຕ່ແນະນຳໃຫ້ເລືອກຄຳວ່າ End Meeting ເພາະໃນນາມເຮົາເປັນປະທານໃນການປະຊຸມໃນຄັ້ງນັ້ນໆເນາະ. ກົດປຶບ ມັນກໍຈະຣີພອດອອກຈາກຫ້ອງປະຊຸມ ເອີ້ນວ່າເອັກພອດອອກຈາກຫ້ອງປະຊຸມໄດ້ເລີຍເນາະ. ນີ້ກໍຈະເປັນວິທີການໃຊ້ຂັ້ນພື້ນຖານເນາະ ໃນການເປີດປະຊຸມອີ່ຫຍັງຕ່າງໆເນາະ. ຂັ້ນຕອນໃດບໍ່ເຂົ້າໃຈ ຫຼືເອີ້ນວ່າຈະຄິດໆຄ້າງໆເນາະ ກໍສາມາດສອບຖາມໄດ້ທາງລຸ່ມຂອງວິດີໂອນີ້ໄດ້ເນາະ. ເພື່ອບໍ່ພາດຄວາມຮູ້ດີໆ ແລ້ວກະເທັກນິກການນຳໃຊ້ເນາະ ກໍສາມາດກົດຕິດຕາມໄວ້ກ່ອນລ່ວງໜ້າເນາະ ເພາະວິດີໂອຕໍ່ໄປເນາະ ຈະມາແນະນຳວິທີການເຂົ້າຮ່ວມຫ້ອງປະຊຸມ. ສຳລັບວິດີໂອນີ້ເນາະ ກໍຂໍຈົບພຽງເທົ່ານີ້ເນາະ ຂໍກ່າວຄຳວ່າສະບາຍດີ.